ໜ່ວຍພັກພະແນກເຕັກໂນໂລຊີ ແລະ ການສື່ສານ ແລະ ໜ່ວຍພັກບໍລິສັດລາວໂທລະຄົມມະນາຄົມມະຫາຊົນ ສາຂາແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປີ 2024 ໃນຕອນເຊົ້າຂອງວັນທີ 10 ທັນວາ 2025 ນີ້ ທີ່ຫ້ອງປະຊຸມບໍລິສັດລາວໂທລະຄົມມະນາຄົມມະຫາຊົນ ສາຂາແຂວງຜົ້ງສາລີ, ທາງໜ່ວຍພັກພະແນກເຕັກໂນໂລຊີ ແລະ ການສື່ສານ ແລະ ໜ່ວຍພັກບໍລິສັດລາວໂທລະຄົມມະນາຄົມມະຫາຊົນ ສາຂາແຂວງຜົ້ງສາລີ ທີ່ຂຶ້ນກັບຄະນະພັກຮາກຖານ ພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ໂດຍການເປັນປະທານຂອງສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີສະຫາຍ ຈິດຕະພອນ ເມກດາລາ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກເຕັກໂນໂລຊີ ແລະ ການສື່ສານແຂວງຜົ້ງສາລີ, ມີຄະນະພັກຮາກຖານ, ເລຂາໜ່ວຍພັກດັ່ງກ່າວ, ມີບັນດາຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ຄະນະກວດກາພັກລັດແຂວງ, ຄະນະໂຄສະນາອົບຮົມແຂວງ, ໜ່ວຍພັກອ້ອມຂ້າງ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ບຸນທອງ ບຸດດີ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກພະແນກເຕັກໂນໂລຊີ ແລະ ການສື່ສານແຂວງ ແລະ ສະຫາຍ ມານະຈິດ ວົງວິວັນ ຄະນະພັກຮາກຖານ, ເລຂາໜ່ວຍພັກບໍລິສັດລາວໂທລະຄົມມະນາຄົມມະຫາຊົນ ສາຂາແຂວງຜົ້ງສາລີ ໄດ້ຜັດປ່ຽນກັນຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ແລະ ວາງທິດທາງແຜນການໃນຕໍ່ໜ້າ. ເຊິ່ງໃນໄລຍະ 1 ປີທີ່ຜ່ານມາ, ຄະນະໜ່ວຍພັກທັງສອງໜ່ວຍພັກໄດ້ເອົາໃຈໃສ່ກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຕາມຫ້າເນື້ອໃນຄື ນຳພາດ້ານການເມືອງ, ນຳພາດ້ານແນວຄິດ, ນຳພາດ້ານການຈັດຕັ້ງ, ດ້ານແບບແຜນ, ນຳພາ ແລະ ວິຖີເຮັດວຽກ, ນຳພາປະຕິບັດໜ້າທີ່ການເມືອງ. ເຊິ່ງປັດຈຸບັນໜ່ວຍພັກພະແນກເຕັກໂນໂລຊີ ແລະ ການສື່ສານ ມີສະມາຊິກພັກທັງໝົດ 36 ສະຫາຍ, ຍິງ 12 ສະຫາຍ, ຊີ້ນຳນຳພາສີ່ຂະແໜງການ, ມີພະນັກງານທັງໝົດ 52 ທ່ານ. ສຳລັບໜ່ວຍພັກບໍລິສັດລາວໂທລະຄົມມະນາຄົມມະຫາຊົນ ສາຂາແຂວງຜົ້ງສາລີ ມີສະມາຊິກພັກທັງໝົດ 21 ສະຫາຍ, ຍິງເຈັດສະຫາຍ, ຊີ້ນຳນຳພາໃນເຈັດໜ່ວຍງານ, ມີພະນັກງານກຳມະກອນທັງໝົດ 34 ທ່ານ. ຈາກນັ້ນ ຕາງໜ້າຄະນະຈັດຕັ້ງແຂວງຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 504 ຂພຂ ລົງວັນທີ 14 ພຶດສະພາ 2025 ແລະ ເລກທີ 1014 ຂພຂ ລົງວັນທີ 14 ຕຸລາ 2025 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ເປັນກຽດຂຶ້ນກ່າວມອບໂດຍສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຂຶ້ນຮັບໂດຍສະຫາຍ ບຸນທອງ ບຸດດີ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກພະແນກເຕັກໂນໂລຊີ ແລະ ການສື່ສານແຂວງ ແລະ ສະຫາຍ ມານະຈິດ ວົງວິວັນ ຄະນະພັກຮາກຖານ, ເລຂາໜ່ວຍພັກບໍລິສັດລາວໂທລະຄົມມະນາຄົມມະຫາຊົນ ສາຂາແຂວງຜົ້ງສາລີ ພ້ອມທັງມອບໃບຍ້ອງຍໍໃຫ້ບຸກຄົນດີເດັ່ນໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາປະຈຳປີ 2024 ໃຫ້ພະນັກງານພະແນກເຕັກໂນໂລຊີ ແລະ ການສື່ສານແຂວງ ຈຳນວນ 23 ທ່ານ ແລະ ບໍລິສັດລາວໂທລະຄົມມະນາຄົມມະຫາຊົນ ສາຂາແຂວງຜົ້ງສາລີ ຈຳນວນ 32 ທ່ານ. ໃນໂອກາດນີ້ ສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ໄດ້ຍ້ອງຍໍຊົມເຊີຍຕໍ່ສອງໜ່ວຍພັກທີ່ຍາດໄດ້ໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ພ້ອມທັງເນັ້ນໃຫ້ເປັນເຈົ້າການຜັນຂະຫຍາຍມະຕິ, ເອົາໃຈໃສ່ຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມໃຫຍ່ຄັ້ງທີ 12 ໃຫ້ທົ່ວເຖິງສະມາຊິກພັກທຸກສະຫາຍ, ຕ້ອງສ້າງແຜນປະຕິບັດງານລະອຽດ ເພື່ອຫັນເອົາເປົ້າໝາຍການພັດທະນາແຂວງມາເປັນວຽກງານວິຊາສະເພາະຂອງຕົນ, ການບຸກທະລຸທາງດ້ານເສດຖະກິດດິຈິຕອນ ຕ້ອງຖືເອົາເຕັກໂນໂລຊີເປັນຫົວຈັກຂັບເຄື່ອນໃນການຍົກສູງມູນຄ່າການຜະລິດ, ການຄ້າ ແລະ ການບໍລິການພາຍໃນແຂວງ, ໂດຍສະເພາະສົ່ງເສີມການນຳໃຊ້ການຄ້າເອເລັກໂຕຣນິກ ແລະ ການບໍລິການທັນສະໄໝ, ການກໍ່ສ້າງພັກພະນັກງານ, ສືບຕໍ່ກໍ່ສ້າງ ແລະ ຂະຫຍາຍພັກທາງດ້ານປະລິມານ ແລະ ຄຸນນະພາບ, ສ້າງຖັນແຖວພະນັກງານສືບທອດທີ່ມີຄວາມຮູ້ຄວາມສາມາດທາງດ້ານວິຊາສະເພາະ ແລະ ມີຄຸນທາດການເມືອງໜັກແໜ້ນ, ສືບຕໍ່ຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ. ຂໍໃຫ້ຖືເອົາການຍ້ອງຍໍໃນມື້ນີ້ເປັນແຮງຜັກດັນໃໝ່ ໃຫ້ສ້າງຂະບວນການແຂ່ງຂັນໃຫ້ຟົດຟື້ນກວ່າເກົ່າ, ໂດຍຕິດພັນກັບວຽກງານວິຊາສະເພາະ, ສ້າງນັກວິຊາການທີ່ເກັ່ງ, ສ້າງນັກພັດທະນາທີ່ດີ ເພື່ອປະກອບສ່ວນເຮັດໃຫ້ແຂວງຜົ້ງສາລີຫຼຸດພົ້ນອອກຈາກຄວາມທຸກຍາກ ແລະ ກ້າວຂຶ້ນຢ່າງໜັກແໜ້ນ. ສືບຕໍ່ຮັກສາມູນເຊື້ອໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ສ້າງຜົນງານໃໝ່ໃຫຍ່ຫຼວງກວ່າເກົ່າ ແລະ ເປັນກຳລັງແຮງຫຼັກໃນການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ.